ຫຼາຍຄົນອາດຄິດວ່າ ໄປຈັດແຄມຊ່ວງນີ້ບໍ່ຢ້ານຝົນຕົກຫວາ? ບອກໄວ້ເລີຍວ່າຢ້ານ, ຢ້ານຝົນຕົກຄືກັນ. ມັນຈະເຮັດໃຫ້ເສຍບັນຍາກາດບໍ່? ເວົ້າມາແລ້ວມັນກະທໍ້ເດ້. ແຕ່ຈະເຮັດແນວໃດຊັ້ນນະ? ເພາະນີ້ຄື IR15 Camping IR15 Graduation Warming Party. ແຕ່ວ່າກ່ອນເຮົາຈະໄປຈັດແຄມ ເຮົາກະໄດ້ໄປຊອກສະຖານທີ່ກ່ອນລະເນາະ. ພວກເຮົາບໍ່ຮູ້ເລີຍວ່າຈະໄປຈັດຢູ່ໃສດີຫັ້ນນະ, ຈົນໄດ້ມາບ້ານສວນຂອງຕຸນີ່ ເຊິ່ງບັນຍາກາດມັນໂຄດດີເລີຍເຮີ້ຍ. ການທີ່ເຮົາໄດ້ຢູ່ເຫັນທຳມະຊາດ, ໄດ້ເຫັນສີຂຽວ ພ້ອມກັບຢູ່ກັບເພື່ອນໆ ແລະກະໝູ່ຄູ່ ມັນເປັນຄວາມຮູ້ສຶກທີ່ໂຄດດີເລີຍ. ຖ້າເວົ້າແລ້ວຄືຊິບໍ່ເຊື່ອ, ຊັ້ນເຮົາກະລອງໄປເບິ່ງກັນເລີຍເນາະ. ປາກເບ້ ປາກເບ້ ຫຍັງ? ເປີດຄລິບກ່ອນ. ເປີດຄລິບຫວາ? ເອີ. ເອົາເລີຍຫວາ? ເອີ ໃຫ້ມຶງ. ສະບາຍດີທຸກຄົນ, ຂໍຕ້ອນຮັບທຸກຄົນເຂົ້າສູ່ໂລກຂອງປັອບປີ້ເອ. EP ນີ້ກະຈະເປັນ EP ທີ 3 EP ທີ 3 ແລ້ວ. ຄືໃຜຢາກຮູ້ວ່າ EP 1 EP 2 ເນາະ ແມ່ນອີ່ຫຍັງເນາະ ກະໄປເບິ່ງໄດ້ຢູ່ບ່ອນເຟສບຸກທີ່ເຄີຍອັບລົງ ແລ້ວກະຢູທູບຂອງຂ້ອຍເນາະ ທີ່ວ່າເຄີຍອັບລົງແລ້ວເນາະ. ເຊິ່ງ EP ທີ 3 ນີ້ເນາະ ເຮົາຈະໄປຕັ້ງແຄມຢູ່ທີ່ບ້ານລາດຄວາຍ ເມືອງໄຊທານີ ນະຄອນຫຼວງວຽງຈັນນັ້ນເອງ. ເຊິ່ງແຄມຕົງນີ້ນະ ມັນຈະເປັນແຄມຂອງ IR15 ເຮົາເນາະ, ແຕ່ລະຄົນທີ່ຈົບແລ້ວຊີ້ນະ ເຮົາກະເລີຍວາງແຜນວ່າ ເອີ ຈັ່ງໃດເຮົາກະຊິຈົບປະກັນແລ້ວຊີ້ນະ, ເຮົາກະເລີຍວ່າລອງຕັ້ງແຄມເບິ່ງບໍ່. ຖ້າພ້ອມແລ້ວເຮົາກະໄປເບິ່ງກັນເລີຍ. ແລ້ວຕອນນີ້ເຮົາກະຊິໄປຊື້ເຄື່ອງຢູ່ຄິດໆ ກໍໄປ ຕອນເດີນທາງຫັ້ນນະ ມັນຢ້ານແບບມັນຫິວຫັ້ນຫິວນີ້ຫັ້ນນະ. ແມ່ນ. ເອີ ແບບໜ້າຈະ ເປັນ ກອງທັບຕ້ອງເດີນດ້ວຍທ້ອງນະທຸກຄົນ. ເອີ ແມ່ນ. ແຕ່ຢາກຊື້ໂຕພວກຂະໜົມນັ້ນນະ ອີ່ຫຍັງເກາະ ເຂົາເຈົ້າເອີ້ນຫຍັງເກາະມຶງ ອັນທີ່ມັນກິນແລ້ວມັນຫືນໆປາກຫັ້ນນະ ໂກເກ ໂກເກຫວາ ອີ່ຫຍັງເກາະ. ອໍ ໂກແກ່. ເອີ ໂກແກ່ ເອີ ໄປ ບໍ່ຮູ້ວ່າມັນຈະມີບໍ່ຫັ້ນນະ. ກະໄປບ່ອນໂກແກ່ ເອີ ບີ ປ້າດ ມັນຂຶ້ນລາຄາທຸກຄົນ ແຕ່ກີ້ 15 ພັນ 15 ບາດ 30 ແທ່ງ ບໍ່ມີ ຕ້ອງຢູ່ຝັ່ງອັນຂ້າງ ຂະໜົມໂກແກ່ ເອີ ດຽວນີ້ຄືວາຊາບິ ບໍ່ແມ່ນໂກແກ່ໃດໂຕນີ້ ໂກແກ່ຢູ່ພຸ້ນ. ບໍ່ ແຕ່ມັນໂກແກ່ເປັນວາຊາບິ ບໍ່ເຫັນໂຕ. ເອີ ໃຫຍ່ທີ່ສຸດນະ ຄືບໍ່ອັນນ້ອຍບໍ່ມີຫວາ? ອັນນີ້ມີ ອັນນີ້ກະອັນໃຫຍ່. ເອົາອັນໃຫຍ່ເລີຍຫວາ? ເອົາອັນໃຫຍ່ເລີຍກະໄດ້. ໄປ. ນາງສະໜົມກູ ເອີ ໂອເຄ. ເມຍຫຼວງ. ຮະ? ເປັນເມຍຫຼວງ. ເມຍຫຼວງ. ບໍ່ຮູ້ແຫຼະ ທີ່ພີກກວ່າຫັ້ນກະຄືໃສ່ອີແປະມາ ເອີ ແຕ່ວ່າ ເອົາສູ ດຽວສູ ດຽວ ເອົາກ່ອນ ດຽວ ອີເບບີ ອີເບບີ ດຽວ ເອົາສູ ມັນຖືກກູແທ້ເດນີ້. ອຸ້ຍ ພວກອັນນີ້ນະ ນິໄສບໍ່ດີ ພວກນິໄສບໍ່ດີ ພວກນິໄສບໍ່ດີ ພວກນີ້ນະ ນິໄສບໍ່ດີ ພວກນີ້ນະ ອຸດສ່າຊື້ມາໃຫ້. ເອີ. ແລ້ວເຮົາກໍເດີນທາງໄປບ້ານສວນໂຕນີ້ຕໍ່ເລີຍ. ພາຍຫຼັງທີ່ເດີນທາງໄປຮອດແລ້ວ ກະຂໍຖ່າຍຮູບຈັກສອງຫາສາມຮູບກ່ອນຊາ ພ້ອມກັບຊຶມຊັບເອົາບັນຍາກາດ. ເຫັນແລ້ວມັນຮູ້ສຶກດີຕໍ່ໃຈເວີຍ. ໂອເຄ ແລ້ວຕໍ່ມາເຮົາກໍເລີ່ມລົງມືເຮັດວຽກຂອງຕົນເອງຕາມແຕ່ລະທີມທີ່ພວກເຮົາໄດ້ແບ່ງກັນໄວ້. ທີມແຕ່ງກິນນີ້ຢ້ານລັກກິນຕ່ອນຢູ່ເດີ ເບິ່ງນີ້ ຢ່າເດີ ຢ່າເດີ. ແລ້ວຕໍ່ມາກໍແມ່ນທີມຈັດສະຖານທີ່. ຕອນນີ້ເຮົາກໍກຽມໄມ້ໄຜ່ຈະເອົາໄປເຮັດເສົາຕັ້ງແບນເນີເຮັດກິດຈະກຳຕອນຄ່ຳ. ແຕ່ທີ່ພີກໄປກວ່າຫັ້ນຫັ້ນນາ ກໍຄືສິ່ງນີ້. ຂ້ອຍບໍ່ໃຊ້ແຮງງານຜູ້ຍິງໃດ ແຕ່ວ່າລາວຂໍເອງ. ມຸກ ພໍແລ້ວ ໂອຈີລາວຢາກລອງຕັດ ລາວວ່າຢູ່ບ້ານລາວບໍ່ໄດ້ຕັດ ລອງວ່າ ລອງວ່າໂອຈີ ເຊົາແມ່ ເຊົາແມ່ ມັນຊິຂາດຫັ້ນນະ. ໄອ້ຍັງໂອຈີລາວຊິລອງ ໂອຈີນະ. ເອົາຈັກອັນ ອັນດຽວ. ເອົາ ພໍແລ້ວ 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 ມັນຊິຂາດ. ບໍ່ ມັນບໍ່ຫັກເທື່ອ ບາດສອງບາດນະ ຂາດໂລດນະ. ອອກແບງ ເອົາ ບໍ່ໃຫ້ໂອຈີຕັດເດ້ ຢູ່ບ້ານລາວບໍ່ໄດ້ມີຫຼາຍເດ້ໄມ້ໄຜ່ນະ. ແມ່ນບໍ່? ມີແຕ່ເຂົາບໍ່ຕັດດອກ. ເອົາໄປຫຍັງ? ຮະ? ເຂົາໄປເຮັດແນວອື່ນ. ເອີ ນັ້ນແຫຼະ ໝູ່ນະຄອນລາວຂໍຕັດໄມ້ໄຜ່ເອງ. ຕໍ່ມາກໍແມ່ນທີມຕົບແຕ່ງ ກຳລັງຕົບແຕ່ງບ່ອນຖ່າຍຮູບໃຫ້ແຄມຂອງພວກເຮົາ. ໜ້າຕາແຄມຂອງພວກເຮົາກໍເລີ່ມເປັນຮູບເປັນຮ່າງຂຶ້ນມາແລ້ວ. ແຕ່ພໍຕົກຄ່ຳມາ ແນ່ນອນວ່າພວກເຮົາກໍຍັງບໍ່ລືມສິ່ງທີ່ຜູ້ເຖົ້າຜູ້ແກ່ເພິ່ນໄດ້ສອນເຮົາໄວ້. ນັ້ນກໍຄື ເວລາເຮົາໄປຢູ່ບ້ານເພິ່ນ ເຮົາກໍຕ້ອງໄດ້ຄອບ ເຮົາກໍຕ້ອງໄດ້ກ່າວໃຫ້ເພິ່ນຮັບຮູ້ ຂໍໃຫ້ເພິ່ນຄຸ້ມຄອງເຮົາຕະຫຼອດປອດໄພໃນຄືນນັ້ນເອງ. ພາຍຫຼັງທີ່ເຮົາໄດ້ສຳເລັດພິທີແລ້ວ ເຮົາກໍພາກັນກິນເຂົ້າສາມັກຄີພາຍໃນແຄມຂອງພວກເຮົາ ເຊິ່ງມີອາຫານໂຄດຫຼາກຫຼາຍເລີຍໃນຫັ້ນ ເຊັ່ນວ່າ ທອດຂາໄກ່ ຕີນໄກ່ ຈືນລູກຊີ້ນ ຮອດດອກ ຕຳໝາກຫຸ່ງ ແກງໜໍ່ໄມ້ ແລະ ປະເພດເຄື່ອງດື່ມ. ຕອນນັ້ນນະ ພາກັນກິນເຂົ້າສາມັກຄີໂຄດມີຄວາມສຸກເລີຍເຮີ້ຍ ແຕ່ວ່າກິນໄປໄດ້ໄລຍະໜຶ່ງກະ ສາຍຝົນກໍເລີ່ມຕົກລົງມາ. ເຖິງແມ່ນວ່າສາຍຝົນຈະຕົກໜັກພຽງໃດ ແຕ່ກໍບໍ່ສາມາດຫ້າມພວກເຮົາໄດ້. ຫຼັງຈາກທີ່ເຮົາກິນເຂົ້າແລ້ວ ເຮົາກໍພາກັນຫຼິ້ນກິດຈະກຳເລັກນ້ອຍ ເຊິ່ງກິດຈະກຳແມ່ນກິດຈະກຳກາຮູດ ເຊິ່ງຊື່ກິດຈະກຳນີ້ແມ່ນແຟນພັນແທ້ IR15 ເຊິ່ງຖ້າຜູ້ໃດໄດ້ທີໜຶ່ງ ທາງຄະນະຫ້ອງຂອງເຮົາຈະສົ່ງເງິນຄືນຄ່າແຄມ 100% ເລີຍ. ເຊິ່ງໃນເກມນີ້ນະກໍໂຄດມ່ວນເລີຍທຸກຄົນ ເຊິ່ງຜູ້ຊະນະຫັ້ນນະເນາະ ກໍແມ່ນຈອບນັ້ນເອງ. ຈອບນີ້ແຟນພັນແທ້ IR15 ຄັກໆ. ແລະ ໃນທີ່ສຸດ ເຮົາກໍມາເຖິງຊ່ວງເວລາສຸດທ້າຍຂອງແຄມເຮົາ. ຕະຫຼອດໄລຍະເວລາ 4 ປີມານີ້ ພວກເຮົາທຸກຄົນກໍຜ່ານຫຼາຍໆສິ່ງ ຫຼາຍໆຢ່າງມານຳກັນເດ້. ບໍ່ວ່າຈະທຸກ ຈະສຸກ ຈະເສຍໃຈ ຫຼື ດີໃຈ ພວກເຮົາກໍຜ່ານມັນມານຳກັນ. ອາດຈະມີບາງຄັ້ງທີ່ພວກເຮົານັ້ນບໍ່ເຂົ້າໃຈກັນ ແຕ່ເຮົາກໍຍັງໃຫ້ອະໄພກັນສະເໝີມາ. ເລື່ອງລາວຕ່າງໆທີ່ພວກເຮົາໄດ້ສ້າງມາຕະຫຼອດໄລຍະເວລາ 4 ປີນີ້ ຈະຖືກບັນທຶກລົງໄວ້ໃນເຈ້ຍສີ່ຫຼ່ຽມໃບນີ້ເດີ້ ທີ່ມັນຈະໄດ້ກາຍເປັນຄວາມຊົງຈຳດີໆຂອງພວກເຮົາທຸກຄົນ. ເຮົາຈະຄິດຮອດສຽງຫົວ, ເຮົາຈະຄິດຮອດສຽງອາຈານ, ເຮົາຈະຄິດຮອດສຽງໄຂປະຕູຫ້ອງນັ້ນ ທີ່ພວກເຮົາບາງຄົນເຂົ້າຮຽນຊ້າ ເມື່ອອາຈານໄດ້ເຂົ້າຫ້ອງສອນກ່ອນແລ້ວ. ຂ້ອຍເຄີຍຖາມຕົວເອງໄດ້ວ່າ ຄວາມຮູ້ສຶກເຮົາເຄີຍຜູກພັນໃນຕອນນັ້ນ ເມື່ອເວລາຜ່ານໄປຈົນຮອດຕອນນີ້ ມັນຈະຄືເກົ່າບໍ່? ແນ່ນອນວ່າຫຼາຍໆສິ່ງ ຫຼາຍໆຢ່າງມີການປ່ຽນແປງຢູ່ສະເໝີ. ບາງຄົນຕໍ່ໃຫ້ຕ້ອງຈາກກັນດົນພຽງໃດ, ແຕ່ເຮົາເມື່ອພົບກັນອີກຄັ້ງ, ຄວາມຜູກພັນ, ຄວາມເປັນເພື່ອນ ບໍ່ເຄີຍຈາງໄປ. ການຈາກລາຂອງທຸກຄົນ ຖືວ່າເປັນການເລີ່ມຕົ້ນຊີວິດໃໝ່, ເປັນການໄປຄົ້ນຄວ້າຊີວິດໃໝ່ຂອງຕົນເອງ ພາຍຫຼັງທີ່ເຮົາຈົບໄປແລ້ວ. ຂໍໃຫ້ທຸກຄົນໂຊກດີ. ຈະຄິດຮອດທຸກຄົນສະເໝີເດີ້. ເອົານາ ຍັງເຊັ່ນກັນຢູ່ ຍັງເຊັ່ນກັນຢູ່ ບໍ່ເປັນຫຍັງ ບໍ່ເປັນຫຍັງ ເຖິງຈະຈົບໄປ ແຕ່ເຮົາຍັງໄປຫຼິ້ນນຳກັນໄດ້ເດ້. ເອົານາ ບໍ່ເປັນຫຍັງ ບໍ່ເປັນຫຍັງ ໄດ້ເນາະ. ດຽວໆ ຂໍຄວາມໝາຍຄຳວ່າເອີແດ່ ເປັນຫຍັງ? ຂໍຄວາມໝາຍຄຳວ່າເອີນີ້ມັນໂອເຄຕິ?